ມື້ນີ້ມາເປີດກຸແວ່ນຕາທີ່ຂ້ອຍໃຊ້, ຊິເອີ້ນວ່າເປີດກຸໄດ້ບໍ່ ເພາະວ່າມີແຕ່ສາມອັນເນາະ. ມາເລີ່ມໂຕທຳອິດ, ໂຕນີ້ຂ້ອຍໃຊ້ດຸທີ່ສຸດເລີຍ, ຂາມັນເປັນຢາງ, ຊົງແວ່ນກົມໆ, ນ້ຳໜັກເບົາແຮງ, ໃສ່ໝົດມື້ກະບໍ່ເຈັບຫູ. ຂາປະມານ 200,000 ປາຍເນາະ, ເລນ 300,000 ປາຍ, ຊື້ຢູ່ຮ້ານໃຕ້ຟ້າວຽງຈັນເຊັນເຕີ. ຕອນໄດ້ມາໃໝ່ໆ ຂ້ອຍຍ່າງອອກຈາກຫ້າງມາ ຄືປານໄດ້ເກີດໃໝ່ເລີຍພວກເຈົ້າ. ໜັງສືຢູ່ໄກໆ ໂຕນ້ອຍໆ ກະອ່ານອອກ. ໂຕທີສອງ ຊື້ຢູ່ຮ້ານໃຕ້ຟ້າວຽງຈັນເຊັນເຕີຄືກັນ. ໂຕນີ້ຂາໜ້າຈະເປັນອາລູມີນຽມ, ຊົງຫຼ່ຽມໜ້ອຍໜຶ່ງເນາະ. ໂຕນີ້ຂ້ອຍວ່າມັນເຂົ້າກັບໜ້າຂ້ອຍທີ່ສຸດ. ຕອນຊື້ເນາະ ຂ້ອຍຖາມພະນັກງານເລີຍວ່າຂາໂຕໃດລາຄາຖືກສຸດ, ຂ້ອຍກະເລືອກເອົາໂຕນັ້ນ ເພາະວ່າຢາກປະຢັດເງິນ. ໂຕນີ້ຂາກະປະມານ 200,000 ປາຍ, ເລນກະ 300,000 ປາຍ ຄືໂຕທຳອິດ. ແລະ ໂຕສຸດທ້າຍເນາະ ໄປແທກສາຍຕາໃໝ່, ສາຍຕາເພີ່ມຂຶ້ນໜ້ອຍໜຶ່ງ. ໂຕນີ້ເປັນຂອງແບຣນ New Balance, ເວລາທີ່ອອກແດດມັນຈະປ່ຽນເປັນສີດຳ ແລ້ວກະກັນແດດໄດ້. ໂຕນີ້ແມ່ນຊື້ຢູ່ໃຕ້ຟ້າວິວມໍ, ເລນປະມານລ້ານປາຍ, ໂດຍລວມທັງຂາກັບເລນກະປະມານ 250 ໂດລາ. ທີ່ຈິງກ່ອນໜ້ານີ້ຂ້ອຍເຄີຍຊື້ຫຼາຍອັນແລ້ວ, ແຕ່ເຮັດເສຍແດ່ ແລ້ວກະເຮັດຫັກແດ່. ແຕ່ມັກຮ້ານໃຕ້ຟ້າ ຄືຂ້ອຍນີ້ເຄີຍເຮັດຫັກເນາະ, ແລ້ວເອົາໄປຮ້ານຊິຊື້ຂາໃໝ່, ແຕ່ພະນັກງານປ່ຽນໂຕໃໝ່ໃຫ້ຟຣີເລີຍ ເພາະເພິ່ນບອກວ່າຍັງມີປະກັນຢູ່, ກະເລີຍໄດ້ອັນໃໝ່ມາ. ເຊິ່ງແວ່ນຕາສ່ວນໃຫຍ່ທັງໝົດຂອງຂ້ອຍເນາະ, ຂ້ອຍຈະຊື້ຢູ່ຮ້ານໃຕ້ຟ້າເກືອບເບິດເລີຍ. ແລ້ວເຈົ້າເດ ມີຮ້ານແວ່ນຕາໂຕໃດທີ່ໜ້າສົນໃຈມາແນະນຳຂ້ອຍແດ່?